ແຖວນີ້ແມ່ນເຂົາເຈົ້າຈະລ້ຽງເອົາເນາະ. ແມ່ນ ລ້ຽງ. ນີ້ພີ່ນ້ອງ ຄັກເດ້ພີ່ນ້ອງເອີຍ ແບບຍ້ອນຍຸກ. ມາແຕ່ເຊົ້າພຸ້ນບໍ່? ແຕ່ເຊົ້າ. ແຕ່ເຊົ້າເລີຍເນາະ. ຢາງໂບງນີ້ ເຮົາປູກທຳອິດໂດຍທີ່ວ່າເຮົາຍັງບໍ່ທັນໄດ້ຕັດນີ້ ເປືອກມັນຈະໜາ. ສາວເສື້ອແດງ ຊື່ຫຍັງອັນນີ້ຫະ? ຊື່ລາ. ຊື່ລາ. ສະໃພ້ຊິຄັກແລ້ວບັດນີ້ ເຮັດວຽກໄວເນາະ ແປັບດຽວເລີຍ. ເອົາ ເຊັດ ປົບກ້ອງມື້ນີ້. ອັນນີ້ຈັບໄປທາງເຂົາເຈົ້ານີ້ ອ້າຍຊິເອົາລົດຂ້າມ ເຈົ້າຍ່າງລົງໄປ ອ້າຍຢ້ານຕົກ. ຄວາຍນີ້ເນາະ. ສຳພາດກ່ອນກະເທີນແລ້ວ. ການທັກທາຍສະບາຍດີ ບັນຍາກາດຍາມແລງໆ ມື້ນີ້ນັດກັບນ້ອງສາວເພິ່ນຄືເກົ່າເນາະ ກັບນ້ອງດີນີ້. ສະບາຍດີ. ອ້າວ ນ້ອງດີສາວລາວ ມື້ນີ້ຄືເກົ່າເນາະ ເປັນໄກນຳທ່ຽວໃຫ້ອ້າຍຕຸກ ມື້ນີ້ຄືເກົ່າເຈົ້າເດີມ. ໃນລະຫວ່າງເສັ້ນທາງການເດີນທາງ ວ່າຈະໄປຫານ້ອງນ້ອຍອີກຄືເກົ່າ ມື້ນີ້ນ້ອງນ້ອຍເພິ່ນອອກສວນແມ່ນບໍ່? ແມ່ນ ໄປເສຍຫຍ້າ. ໂອ້ ໄປເສຍຫຍ້າ. ແລະໃນລະຫວ່າງເສັ້ນທາງການເດີນທາງ ອອກມາຈາກບ້ານປະມານກິນ 1 ກິໂລແມັດນີ້ ມາເຈີວິຖີຊີວິດຂອງຊາວບ້ານໃນເຂດນີ້ ມາລ້ຽງ ເຂົາເຈົ້າລ້ຽງເອົາເນາະ ຄວາຍເນາະ. ແມ່ນ ລ້ຽງເອົາ ເປັນໂຕຕຸ້ຍໆ ອ້ວນໆ. ໂອ້ ຄັກອີ່ຫຼີ. ພາສາຕາໂອ້ຍເອີ້ນວ່າອີ່ຫຍັງນີ້? ຕະເລຍ ເດ້ ຕະເລຍບໍ່? ຄັກເນາະ. ເຈົ້າເຄີຍບໍ່ ນ້ອຍໆ ນີ້ໄປລ້ຽງຄວາຍນີ້? ເຄີຍ. ເຄີຍເນາະ. ໂອ້ ນີ້ ແຖວນີ້ແມ່ນເຂົາເຈົ້າຈະລ້ຽງເອົາເນາະ. ແມ່ນ ລ້ຽງ. ນີ້ພີ່ນ້ອງ ຄັກເດ້ພີ່ນ້ອງເອີຍ ແບບຍ້ອນຍຸກ. ເຂົາອັນຊວນເຂົາເຈົ້າເດ້ ເຂົາເຈົ້າຊິຮ້າຍເນາະ ຄັນບໍ່ລ້ຽງ. ຄັນບໍ່ລ້ຽງແລ້ວເຂົາເຈົ້າຮ້າຍ ເຂົາເຈົ້າຕີ ເຂົາເຈົ້າຂ້າ ລະມານັ້ນນີ້ລະ ບໍ່ໄດ້ເດ້ເນາະ. ໂດຍ. ບໍ່ຮັບຜິດຊອບແມ່ນບໍ່? ແມ່ນ. ໂອ້ ໝໍນ້ອຍໆ ໄປຫາໜໍ່ໄມ້ໄດ້ເນາະ. ຄວາຍເຂົາເຈົ້ານີ້ເອງບໍ່? ແມ່ນ. ອັນນີ້ບໍ່ເຈົ້າຂອງແມ່ນບໍ່? ອັນນີ້ກໍເຈົ້າຂອງ. ຄວາຍຫຼາຍເນາະ. ໂອ້ ຈັກໂຕ? ສອງ ຫົກໂຕທັງໝົດນີ້ ທາງພຸ້ນອີກສາມໂຕພີ່ນ້ອງ ສາມ ໂອ້ ສີ່ໂຕ ເຈັດໂຕພຸ້ນບໍ່ຈັກນີ້. ໂອ້ ມາລ້ຽງອັນນີ້ຄູ່ມື້. ເອົາ ນ້ອງດີລອງຂຶ້ນເບິ່ງດູ ຂີ່ຫຼັງຄວາຍເບິ່ງດູ. ອໍ ຊິພາເຂົ້າປ່າພຸ້ນນະ. ຈະໄດ້ເຈີມັນດີດລະພໍແຮງເລີຍເນາະ. ໂອ້ໂຫ ເຂົາເຈົ້າມາລ້ຽງມາແຕ່ເຊົ້າບໍ່? ມາແຕ່ເຊົ້າ. ໂອ້ ມາແຕ່ເຊົ້າເລີຍນະພີ່ນ້ອງເອີຍ. ແລງຈັກໜ້ອຍກໍຊິໄດ້ເມືອ ໄລ່ເມືອເນາະ. ໂດຍ. ເພາະວ່າຍາມນີ້ນີ້ແມ່ນເຂົາເຈົ້າກົ້ນມັນຕົ້ນກົ້ນຫຍັງເນາະ ຕ້ອງໄດ້ຮັກສາ. ຖ້າສົມມຸດວ່າຍາມເຂົາເຈົ້າປ່ອຍແລ້ວກໍປ່ອຍໄດ້ຄືກັນບໍ່? ແຖວໆນີ້ເຂົາເຈົ້າບໍ່ຄ່ອຍປ່ອຍ. ບໍ່ປ່ອຍບໍ່? ລ້ຽງຕະຫຼອດ. ລ້ຽງຕະຫຼອດເລີຍ. ແມ່ນ. ໂອ້ ບໍ່ຄ່ອຍໄດ້ອັນນັ້ນເດ້ພີ່ນ້ອງ. ນີ້ມັນກໍຫາກິນໃບໄຜ່ ໃບຍອດໄຜ່ ຜັກໝີ່ຊີຊໍໄປແຖວນັ້ນແຫຼະ. ນີ້ ແລ້ວກໍເລັມ ແຖວນີ້ເຂົາເຈົ້າເຮັດນາບໍ່ ຍາມນານີ້? ແມ່ນ. ເຮັດເນາະ. ແຖວນີ້ ຄັນຊິວ່າລະເມືອງນອງນີ້ ນາບໍ່ຫຼາຍເນາະ. ແມ່ນ. ນາບໍ່ຄ່ອຍຫຼາຍ ກໍຈະເຮັດຕາມຮ່ອງຫ້ວຍນີ້ແຫຼະ ແລ້ວກໍຂຸດຄອງເອົາເຂົ້າໄຮ່ເຂົ້ານາເຂົາເຈົ້າ. ແມ່ນ ສ່ວນຫຼາຍເຂົາເຈົ້າກໍຊິລ້ຽງແຖວນານີ້ແຫຼະ ເພາະວ່າມັນບໍ່ມີນ້ຳ ຊ່ວງນີ້ມັນຂາດນ້ຳ. ຂາດນ້ຳເນາະ. ແມ່ນ ກໍບໍ່ມີຫຍ້າ. ເອົາແລ້ວ ຄືມານັ່ງນອນຄັກແທ້ນັ້ນ. ໂອ້ ຄັກເນາະ ລ້ຽງຄວາຍກໍນອນເລີຍ. ໃນກະຖົງເພິ່ນນີ້ຄືຊິແມ່ນມີຕຸກນ້ຳ ຕຸກນ້ຳ ຕິບເຂົ້າ ຕິບເຂົ້າ. ຄັກເນາະພີ່ນ້ອງ. ເອົາໄປ ນ້ອງດີ. ອັນນີ້ກໍຄືເກັບເອົາຮູບພາບບັນຍາກາດໃນລະຫວ່າງເສັ້ນທາງການເດີນທາງຊິໄປຫານ້ອງສາວເພິ່ນເນາະ. ບັນຍາກາດຈັ່ງຊີ້ນີ້ຫາຍາກເລີຍພີ່ນ້ອງເອີຍ. ໃນຍຸກສະໄໝປັດຈຸບັນນີ້ກໍຄືງົວຄວາຍເຂົາເຈົ້າກໍຂາຍໝົດແລ້ວ ບໍ່ມີພື້ນທີ່ລ້ຽງ. ອະໄລ ນີ້ຄືຫຍັງນີ້? ໄຊບໍ່ນີ້? ເຂົາເອີ້ນໄຊ. ເຂົາເຈົ້າມາຕົ້ມນີ້ ມັນມີຫູເດ້ຢູ່ນີ້ນະ ເຂົາເຈົ້າກໍເລີຍມາຕົ້ມ. ໂອ້ ມີຫູບໍ່? ແມ່ນ. ຕົ້ມເອົາປາບໍ່ຈັກນັ້ນ? ມີບໍ່ປານະ? ມີບໍ່? ໂອ້ຍ ມີປານິນນ້ອຍໂຕໜຶ່ງ. ປານິນນ້ອຍບໍ່? ໂອ້ຍ ມັນຕາຍແລ້ວ. ຕາຍແລ້ວ. ໂອ້ ມັນຕົກໃສ່ຫູນັ້ນ. ຖ້າຕົກຕ້ວມລົງນັ້ນລະ ອ້າຍບໍ່ຮັບຜິດຊອບເດີ. ໄປ ໃນລະຫວ່າງເສັ້ນທາງການເດີນທາງມາຈາກແວະເບິ່ງເຂົາເຈົ້າລ້ຽງຄວາຍເນາະ. ໂດຍ. ລ້ຽງຄວາຍ. ອ້າວ ອັນນີ້ກໍລ້ຽງງົວຄືກັນເນາະ ແຕ່ມາຜູກໄວ້ຈັ່ງຊີ້. ຜູກໄວ້. ໂຕນີ້ໄປໃສບໍ່ໄດ້ແລ້ວໂຕມື້ນີ້ເນາະ ຢູ່ນັ້ນເລີຍ. ປ້າ ຫົວມັນຈະໃຫຍ່ອີ່ຫຼີພີ່ນ້ອງເອີຍ. ຫົວບັກໃຫຍ່ໆເລີຍເນາະ. ຄັກອີ່ຫຼີເນາະ. ຄັນມັນເປັນລາຄາຄືປີກາຍນີ້ຄືຊິໄດ້ຫຼາຍເນາະ. ຊິໄດ້ຫຼາຍ ນ້ອງດີເນາະ. ແມ່ນ. ປ້າ ເບິ່ງນະ. ໂອ້ ໝໍນີ້ກໍມາເນາະ ໝໍນີ້ກໍໄດ້ພຸ້ນ ຂຸດເບົ້າອີກ. ທີ່ ພີ້ພີ່ນ້ອງ ຫົວບັກໃຫຍ່ ຫົວມັນນີ້. ອັນນີ້ມັນເບິ່ງໃນກ້ອງຄືນ້ອຍ ແຕ່ທີ່ຈິງບັກໃຫຍ່ເນາະ ໃຫຍ່ກວ່າແຂນເຈົ້າອີກແມ່ນບໍ່ດີ? ໂອ້ຍ ນ້ອຍໜຶ່ງເນາະ. ສະບາຍດີ ບັນຊວນ. ໂອ້ ຂຸດເອົາບໍ່? ບໍ່ແມ່ນບໍ່ ງັດເອົາ? ງັດແລ້ວ. ເອີ ງັດແລ້ວເນາະ. ອັນນີ້ມາຂຸດເອົາຫົວທີ່ວ່າມັນຫັກຄານະເນາະ. ເອີ ງັດທັງງັດ ທັງງັດ ທັງງັດແຫຼະເນາະ. ມາແຕ່ເຊົ້າພຸ້ນບໍ່? ແຕ່ເຊົ້າ. ເອີ ແຕ່ເຊົ້າເລີຍເນາະ. ໂອ້ ເຮັດນຳກັນບໍ່ນີ້ ຫຼືວ່າພີ່ນ້ອງກັນ? ເອົາແຮງກັນ. ໂອ້ ເອົາແຮງ. ໂອ້ ແຖວນີ້ບໍ່ມີເນາະວ່າຊິຈ້າງເນາະ ມີແຕ່ເອົາແຮງເອົາເນາະ. ເທົ່ານີ້ບໍ່ ຄົນມາກົ້ນນີ້? ເທົ່ານີ້ແລ້ວ. ເອົ້າ ຄືບໍ່ເອົາຫຼາຍໆນີ້ ເຮັດໃດມັນຊິແລ້ວນີ້? ໂອ້ ເພິ່ນຂຸດໆໆເປັນກອງໄວ້. ກະເບືອໜຶ່ງແຕ່ງເລີຍ. ເຂົາເອົາເມືອແລ້ວບໍ່? ເອົາໄປ ມື້ວານນີ້ເຫັນເຂົາເຈົ້າມາງັດຢູ່ ມື້ວານນີ້ໄດ໋. ເອົາໄປຂາຍເລີຍເນາະ ແມ່ນບໍ່? ເອົາໄປຂາຍຈັກລົດແລ້ວນີ້? ຄັນໜຶ່ງລົດແລ້ວ. ຄັນລົດໜຶ່ງເນາະ. ລົດໄຖ. ເອີ ລົດໄຖບໍ່? ເອົາ ໂລເທົ່າໃດແລ້ວດຽວນີ້? 700. ໂລ 700. ເອົ້າ ມື້ວານນີ້ຄືຍັງວ່າ 800 ລົງອີກແລ້ວບໍ່? 700 ແລ້ວ. ແຮງລົງເນາະ. ປາໂຕ ພີ່ນ້ອງເອີຍ ໂລລະບາດບາດນີ້. ໃຫຍ່ໂລລະໜຶ່ງ. ເອີ ໂພດແລ້ວ ບັດນີ້ຈ້າງຄົນດຸດນີ້ໝົດເທົ່າໃດນີ້? ຈ້າງຄົນດຸດນີ້ໝົດເທົ່າໃດນີ້? ຈ້າງເຂົາເຈົ້າບຸກເບີກນີ້. ລົດເອງ. ໂອ້ ລົດຕົວເອງ. ເອີ ລົດ ມີແຕ່ນ້ຳມັນເນາະ. ມີນ້ຳມັນ. ຄັກແລ້ວ ເຂົາລົດເອງເສີ. ໂອ້ ເຮັດສວນມັນຕົ້ນຈົນໄດ້ລົດໃຫຍ່ເນາະເຈົ້າເນາະ. ໂອ້ ພື້ນທີ່ ພື້ນທີ່ຂອງເພິ່ນ ໃນທີ່ມັນນີ້ແມ່ນໝົດເລີຍພີ່ນ້ອງເອີຍ. ຜູ້ ເປັນພື້ນທີ່ຮາບພຽງ ເພິ່ນປູກກ້ວຍປູກຫຍັງນີ້ເດ້. ກ້ວຍນັ້ນກໍຊິແມ່ນຫ້ອມທາງ. ຮະ? ງານເຂົ້າອີກແລ້ວ ເຂົາຖາມວ່າຜູ້ບ່າວນ້ອງດີບໍ່ນີ້? ອ້າຍ ອ້າຍເພິ່ນ ອ້າຍເພິ່ນ. ນັ້ນແຫຼະ ມັນບໍ່ມີຜູ້ບ່າວນຳໝູ່ ເຂົາເຈົ້າກໍຖາມແຫຼະ. ເອີ ເຂົາເຈົ້າກໍຖາມຫາແຫຼະເວົ້າ. ຜູ້ໃດໄປນຳກໍສະແດງວ່າຜູ້ນັ້ນແຫຼະເນາະ. ເອີ ໄປນຳຕະຫຼອດ. ເອີ ໄປນຳຕະຫຼອດເລີຍເນາະ. ດົນແລ້ວເດ້ ບໍ່ໄດ້ໄປນຳກັນເດ້. ຫາກະມານີ້ເດ້. ເປັນປີແລ້ວ. ເອີ ເປັນປີແລ້ວບໍ່ໄດ້ໄປນຳ. ແຕ່ປີກາຍ ຫາກະມານີ້ແຫຼະ. ໂອ້ ເພິ່ນໄດ້ໃສ່ສຽມເນາະ. ສົງໄສຕ້ອງຫາແລ້ວ ຕ້ອງຫາແລ້ວ ຕ້ອງຫາຜູ້ບ່າວແລ້ວ. ຫາຜູ້ບ່າວແລ້ວ. ມານຳອ້າຍແລ້ວ ໃຜກໍຖາມຫາຜູ້ບ່າວວ່າ ຜູ້ບ່າວວ່າ. ກິນເຂົ້າກັບຫຍັງມາຢູ່ພີ້ ມາເຮັດວຽກນີ້? ຮະ? ອາຫານຈັ່ງມີແຮງນີ້ບໍ່? ບໍ່ມີອາຫານ. ບໍ່ມີອາຫານ ບໍ່ມີອາຫານແລ້ວເຮັດໃດຊິມີແຮງກົ້ນມັນຊະ. ສ່ວນຫຼາຍນີ້ຍາມເຮັດວຽກນີ້ ເຂົາເຈົ້າຈະບໍ່ຄ່ອຍກິນອາຫານແຊບເນາະ. ບໍ່ເຄີຍ. ບໍ່ເຄີຍເນາະ. ບໍ່ເຄີຍກິນອາຫານແຊບ. ມີແຕ່ຄັນຍາມກິນອາຫານແຊບແລ້ວແມ່ນຍາມງານບຸນກິນງະບໍ່ ຈັ່ງຊີ້ເນາະ. ເອີ ເປັນເທດສະການເດ້ ເຂົາເຈົ້າຈຶ່ງກິນເດ້ພີ່ນ້ອງເອີຍ. ແຕ່ທີ່ຈິງນີ້ ຄັນຄົນລາວແລ້ວແມ່ນຍາມນີ້ແຫຼະ ຍາມເຮັດວຽກນີ້ແຫຼະ ກິນອາຫານແຊບໆ ຈັ່ງມີແຮງເດ້. ນີ້ລະເທິງບໍ່ມີເງິນຢາກຊື້. ບໍ່ມີເງິນ. ຄັນບໍ່ມີອີ່ຫຼີນີ້ບໍ່ແມ່ນດອກ ມີແຕ່ເຄີຍແບບນີ້ເນາະ. ເດ້ ຄັນບໍ່ມີກັນເດ້ ເອົາບໍ່ນີ້? ກໍບໍ່ມີແຫຼະ. ບໍ່ ນັ້ນໆໆ ໂຕຜູກຢູ່ນັ້ນ ເອົາບໍ່? ຂ້ອຍຊິຈັດການໃຫ້ນີ້ ກິນຂອງແຊບໆ. ຫຶ? ເວົ້າຊື່ໆແຫຼະ ເວົ້າຊື່ໆ ເປັນຊີ້ນມາຊິກິນຢູ່. ໂອ້ ສະອອນແຕ່ຫົວມັນນີ້ໃຫຍ່ ແຕ່ວ່າລາຄາບໍ່ດີ. ໂຕນີ້ແຫຼະມັນຍາກພີ່ນ້ອງເອີຍ. ໃຄແຕ່ວ່າເພິ່ນມີລົດເອງ ມີແຕ່ຊື້ນ້ຳມັນຊື່ໆ ແລ້ວກໍຫາຄົນຂັບ. ໃຜເປັນຄົນຂັບ? ລູກ. ໂອ້ ຂັບໄດ້ເນາະ. ລູກຊາຍບໍ່? ໂອ້ ເອົາເມຍແລ້ວບໍ່? ຍັງ. ໂອ້ ກໍພໍດີເລີຍລະດິ ກໍພໍດີເລີຍແຫຼະ. ຂົວຕາມ ເອີ ສວນນີ້ແຫຼະ. ຫາຕາມສວນນີ້ໂລດແຫຼະ ບ່ອນມັນງ່າຍ ບ່ອນມັນສະບາຍນີ້. ນີ້ແຫຼະພີ່ນ້ອງເອີຍ ສອງຄົນຊ່ວຍກັນເດ້ນີ້ ມາເອົາແຮງ ພີ່ນ້ອງເອີຍ. ບໍ່ງັດທີ່ລະບຸນທຸກໆນີ້ບໍ່ໄດ້. ໃຜ? ທຸກໆ ເອີ ມັນຕາຍ ເບື່ອກະແຕ່ງ. ຈຸໃດ ຢູ່ຕູບໆນັ້ນ? ອັນຈຸງັດນີ້ເດ້. ລີບໍ່? ເຂົ້າໄປນອນຫັ້ນ. ໂອ້ ລີຢູ່ໃນຕູບນັ້ນ. ເອີ ແລ້ວກໍຕອບ. ໂອ້ ເຂົາເຈົ້າເມື່ອຍເນາະ ງັດເມື່ອຍແລ້ວເນາະ. ຜູ້ຊາຍບໍ່ງັດນະ? ຊາຍ. ຜູ້ຍິງລະມີແຕ່ກົ້ນ. ເອີ ໄອ້ຕຸກເຄີຍເຫັນຢູ່ ຕອນນັ້ນນະ ຕອນໄປປູກເຂົ້າຕອນນັ້ນເດ້ ຜູ້ນັ້ນ. ຜູ້ນັ້ນບໍ່? ຜູ້ຊາຍບໍ່? ໂອ້ ເຂົາເຈົ້າມາງັດອັນນີ້ແລ້ວກໍນັ້ນ. ຂໍຂອບໃຈເດີ ບັນຊວນ ຢູ່ດີມີແຮງ ໄດ້ເງິນຫຼາຍໆ. ໂອ້ ຄັກອີ່ຫຼີ. ມັນອັນນີ້ຈັກພັນອີ່ຫຍັງວະນີ້ ບໍ່ຮູ້ວ່າພັນຫຍັງ ໃຫຍ່ອີ່ຫຼີໄດ໋ພຸ້ນ. ກະແນວນີ້ເອີຍ ເຂົາຈະວ່າໝາກມັນອັນນີ້. ບໍ່ໄດ້ໝາກເຂົ້າ. ຄັນວ່າຫົວຄະລ່ອນຄະແລ່ນຊິບໍ່ເປັນຕາ. ໂອ້ ແຖວນີ້ດິນຍັງດີຢູ່ເນາະ. ເຂົາເຈົ້າປູກຈັກປີແລ້ວວະ? ດິນຍັງດີດີເລີຍພີ່ນ້ອງ. 3 ປີແລ້ວວະ? ໂອ້ ຄັກອີ່ຫຼີ. ແຕ່ວ່າເປັນຫ່ວງໃນໄລຍະຍາວ ໄລຍະຍາວແລ້ວແມ່ນຢ້ານມັນເສື່ອມສະພາບ. ອັນເດ ມາລ້ຽງງົວລ້ຽງ ມາເຮັດວຽກແລ້ວກະເອົາງົວມາລ້ຽງພ້ອມນີ້ເນາະ. ໄປພີ່ນ້ອງ ຕອນນີ້ກັບນ້ອງດີເດີນທາງມາຮອດສວນນ້ອງສາວເພິ່ນແລ້ວ. ຈັບໃຫ້ແດ່. ນີ້ ຫຼາຍຄົນຖາມມາວ່າ ຕົ້ນອີ່ຫຍັງນີ້ ບໍ່ຕຸກ ຕົ້ນຂຽວໆນີ້ວ່າຊັ້ນ ແນະນຳ. ຕົ້ນຢາງໂບງເດີ. ອັນນີ້ເອີ້ນວ່າຕົ້ນຢາງໂບງແມ່ນບໍ່? ແມ່ນ ຕົ້ນຢາງໂບງ. ອັນນີ້ຄືຕົ້ນຢາງໂບງທີ່ເຂົາເຈົ້າ ໂອ້ ດຽວນີ້ເຂົາເຈົ້າອັນຊື້ແພງແລ້ວເດີ ດຽວນີ້ ເຂົາເຈົ້າຕັດໄດ້ນີ້ນະ ເຂົາເຈົ້າຕັດແລ້ວມັນເລີຍປົ່ງໃໝ່. ອັນນີ້ມັນເປັນຕໍມັນ ນີ້ ອັນນີ້ຕົ້ນເກົ່າມັນຊິເປັນໃຫຍ່ໆຈັ່ງຊີ້. ອັນນີ້ເວລາຖ້າເຮົາປູກທຳອິດເລີຍ ຖ້າປູກທຳອິດນີ້ ຕົ້ນຢາງໂບງນີ້ ເຮົາປູກທຳອິດໂດຍທີ່ວ່າເຮົາຍັງບໍ່ທັນໄດ້ຕັດນີ້ ເປືອກມັນຈະໜາ ມັນຈະໄດ້ຫຼາຍ. ຫຼັງຈາກນັ້ນນີ້ ຫຼັງຈາກເຮົາຕັດໄປແລ້ວ ມັນປົ່ງເປັນຕໍຂຶ້ນມາຄືຈັ່ງຊີ້ ເປືອກມັນຈະບາງ ເພາະວ່າຕໍມັນໄດ້ປົ່ງຂຶ້ນມາທົດແທນຫັ້ນເນາະ. ເຮົາກໍຈະໄດ້ແຕ່ລຳມັນ ເປືອກນີ້ກໍບາງ ເລີ່ມບາງໄປ ບາງໄປເຕັກ. ແຕ່ວ່າເຮົາປູກເທື່ອໜຶ່ງແລ້ວຖືວ່າຈົບເລີຍເນາະ ບໍ່ໄດ້ປູກຫຼາຍເທື່ອອີກ. ແມ່ນ. ມັນກໍຈະປົ່ງມາຈັ່ງຊີ້. ເປືອກຢາງໂບງນີ້ແມ່ນເຂົາເຈົ້າຈະໂລກເອົາເປືອກມັນ ຕົ້ນຢາງໂບງ ເອົາແຕ່ ເຂົາເຈົ້າຈະເອົາເປືອກມັນນີ້ໄປເຮັດອີ່ຫຍັງກໍ ຢາກັນຍຸງກໍໄດ້ ຫຼືວ່າທູບຫອມແມ່ນຫຍັງຕ່າງໆ ເຂົາເຈົ້າຈະນຳເອົາໄປເຮັດໂຕນັ້ນ. ແລ້ວກໍຫຼາຍຢ່າງຫັ້ນແຫຼະ ຜົມກໍບໍ່ຮູ້ເນາະ ບ່າວຕຸກກໍບໍ່ຮູ້ວ່າຊິເອົາໄປເຮັດອີ່ຫຍັງແດ່. ແລ້ວກໍລຳມັນສາມາດເອົາໄປເຮັດຟືນໄດ້ ເຮັດຖ່ານໄດ້ ຫຼືວ່າເອົາໄປເຮັດຕູບເຮັດຫຍັງໄດ້ ຫຼາຍຢ່າງເນາະ. ເອົາໄປເຮັດຕູບເຮັດຮ້ານເຮັດຫຍັງໄດ້ໝົດ ກຸ້ມຫຼາຍປີໄດ້ ປະມານ 4-5 ປີພຸ້ນບໍ. ອັນນີ້ມາຮອດສວນນ້ອງສາວເພິ່ນ ໄປຈັ່ງໃດ ອາກາດຈັ່ງຊີ້ແຫຼະພີ່ນ້ອງເອີຍ ຈັ່ນດົນມາອາກາດໜາວໆເນາະ. ມາປຸກນ້ອງດີ ແລ້ວກໍມານຳກັນເລີຍ ມາລົບກວນນ້ອງດີມາອີກແລ້ວ ລົບກວນຄົນງາມ. ໄປ ບ້ານຊວນ. ໂອ້ ມາເສຍຫຍ້າອີກເນາະ ມື້ວານນີ້ມາກົ້ນ ມື້ນີ້ມາເສຍ. ສອງສາວບໍ່ນີ້? ໂອ້ ມາກັບແມ່ບໍ່? ໂອ້ ອັນນີ້ກໍຜູ້ສາວບໍ່? ອັນນີ້ກໍເປັນນ້ອງເພິ່ນນີ້ບໍ່? ແມ່ນ. ໂອ້ ຄືກັນເນາະເນາະ ສາວເສື້ອແດງ. ຊື່ຫຍັງອັນນີ້ຫະ? ຊື່ລາ. ຊື່ລາ. ໂອ້ ສາວລາເນາະ ສາວລາ ພີ່ນ້ອງເອີຍ. ນີ້ ອັນນີ້ຄືວິຖີຊີວິດຂອງເຂົາເຈົ້າເດ້ນີ້ໄດ໋ ເບິ່ງນີ້. ອັນນີ້ເຂົາມາເສຍຫຍ້າ ກຽມຊິປູກມັນໃໝ່ບໍ່ນາງ? ແມ່ນບໍ່ສາວລາ? ແມ່ນ. ໂອ້ ເອົາຄັກເອົາແນ່ອີ່ຫຼີເນາະ ເຮັດຄັກເຮັດແນ່ອີ່ຫຼີໄດ໋ນີ້ໄດ໋. ນີ້ ອັນນີ້ແມ່ນໂຕທີ່ວ່າມັນຍັງເປັນປ່າຢູ່ ກໍຄືຫຍ້າຍັງຫຼາຍ. ໂຕນີ້ແມ່ນເຂົາເຈົ້າເຮັດເປນແລ້ວນີ້. ມາແຕ່ເຊົ້າບໍ່ແມ່ນີ້? ປາດ ມາເຮັດມື້ເຊົ້ານີ້ເລີຍເນາະນີ້ເນາະ. ຕ້ອງເສຍອອກຈັ່ງຊີ້ແລ້ວຈັ່ງປູກໃໝ່ບໍ່? ປູກອະ ປູກອະ. ປູກອັນມັນຕົ້ນຄືເກົ່າບໍ່? ໂອ້ ໝົດນີ້ໄດ້ເທົ່າໃດ ເຈົ້າເຮັດນັ້ນ? ນີ້ເຮົາຢາກໄດ້ນີ້ ເງິນນະ. ໄດ້ເງິນເຮັດມັນຫວ່າງແລ້ວມື້ກີ້ນີ້ ໄດ້ເທົ່າໃດລວມໝົດເລີຍ? ໄດ້ຂາຍຮອດບໍ່ 5 ລ້ານ 10 ລ້ານ? ຮອດ 5 ລ້ານ. ປະມານ 5 ລ້ານເນາະ ໄປຂາຍແຕ່ລະເທື່ອ ແຕ່ລະເທື່ອເນາະ ລວມໝົດປະມານ 5 ລ້ານກີບ ບໍ່ຮອດ ໜ້າຈະປະມານ 7 ຫາ 8 ພັນບາດ ພີ່ນ້ອງເນາະ ໝົດນີ້ເລີຍເດ້ນີ້. ໄຮ່ທີ່ເພິ່ນເຮັດນີ້ ມັນບໍ່ງາມ. ປູກດົນແລ້ວບໍ່ນີ້ຫາ? ປູກຈັກປີແລ້ວເຈົ້າປູກນີ້? ປີໜຶ່ງ. ຫາກັບ ປີໜຶ່ງ 2 ປີ. 2 ປີນີ້. ໂອ້ ເພິ່ນຫາກັບປູກເທື່ອໜຶ່ງ ເທື່ອທີສອງກຳລັງນີ້ແຫຼະ ເສຍຫຍ້າກໍຊິປູກອີກ. ແຕ່ກ່ອນນີ້ຢາງໂບງເນາະ. ໂອ້ ຢາງໂບງມັນຕາຍແລ້ວ. ເອົ້າ ເຮັດວຽກຊະແມ່ເອີຍ ແມ່ເຮັດວຽກ. ໄປນຳມາຫາລູກສາວເຈົ້າອີກໄດ໋ມື້ນີ້ໄດ໋. ໄປບໍ່ ມີລູກສາວງາມ. ໂອ້ ສະບາຍດີ. ສະບາຍດີ. ໂອ້ ມາແຕ່ເຊົ້າພຸ້ນບໍ່? ໂດຍ. ໂອ້ ພີ່ນ້ອງມາເສຍຫຍ້າແຕ່ເຊົ້າ. ໂອ້ ມີໃສ່ລອງມືເນາະ ໃສ່ໂສ້ມືເນາະ ມືມັນຈັ່ງບໍ່ບາດເນາະ. ມາກັບສາມແມ່ລູກບໍ່? ແມ່ນ. ອ້າຍກັບເອື້ອຍສະໃພ້ບໍ່ໄດ້ມາບໍ່? ບໍ່ ຢູ່ເຮືອນ. ຢູ່ເຮືອນ. ມາກິນເຂົ້າຢູ່ພີ້ເລີຍແມ່ນບໍ່? ໂອ້ ຄ່ຳແລ້ວນະ ເມືອເນາະ ມື້ນີ້ເນາະ ແມ່ນບໍ່? ຈັກໜ້ອຍກໍຊິເມືອບໍ່? ເກືອບມາບໍ່ທັນນີ້. ເກືອບມາບໍ່ທັນບໍ່? ໂອ້ ເກືອບມາບໍ່ທັນນະ. ຄັນບໍ່ຄາເກີບນີ້ແລ້ວເນາະ ບໍ່ທັນຊ້ຳເນາະ. ໄດ້ຍ້ອນຄາເກີບພີ່ນ້ອງເອີຍ. ນີ້ໄດ໋ ຊີວິດຂອງສາວບ້ານປ່າເຮົາ. ເອົາແລ້ວ ໂຕນີ້ກົ້ນບໍ່ໝົດຊ້ຳບໍ່ນີ້? ນີ້ ຫຼົງແນ່ນີ້ເນາະ. ນີ້ ສອງບ່ອນນີ້ ສອງຫົວນີ້ ນີ້ ຫົວມັນນີ້ ລືມເນາະ. ຫຼາຍໂຕຢູ່ເດ້ຜູ້ ໜຶ່ງ ສອງ ສາມ. ອໍ ມາກົ້ນມັນແຕ່ເຊົ້າໆ ມາເສຍຫຍ້າແຕ່ເຊົ້າໆ. ອັນນີ້ກໍແມ່ນນີ້ ຍັງບໍ່ໄດ້ກົ້ນຊັ້ນນີ້ ຫົວນີ້ກໍໄດ້. ອັນນີ້ແຫຼະຊີວິດຂອງນ້ອງສາວເພິ່ນ ຊີວິດທີ່ຂາດເສົາຫຼັກຂອງຄອບຄົວ ກໍຄືຂາດພໍ່ເນາະ. ແມ່ເພິ່ນກໍຖືວ່າອາໄສນ້ອງໆນີ້ແຫຼະເຮັດວຽກເຮັດງານ. ມີຫຍັງຈຸອາບັງ? ໄປຫາໜໍ່ໄມ້ບໍ່? ໃຜໄປຫາໜໍ່ໄມ້ ເຈົ້າບໍ່? ຍັງບໍ່ໄດ້ໄປຫາ. ໂອ້ ເຈົ້ານັ້ນວ່າຊິໄປຫາ. ເອີ ເພິ່ນຊິໄປຫາໜໍ່ໄມ້ຢູ່ພີ່ນ້ອງ. ທາງໃດ ທາງໃດ ກົງໜໍ່ໄມ້ນະ ທາງໃດ? ທາງພຸ້ນ. ກໍມັນນະ ທາງພຸ້ນເນາະ ທາງພຸ້ນນະ. ເອົາສຽມຊັດໃສ່ໜ້າ ເອົາທາງພຸ້ນ. ບໍ່ແຮງເນາະ ເນາະ ອ້າຍຢອກເດີ. ສາວນ້ອຍເພິ່ນເປັນຄົນທີ່ວ່າຄ່ອນຂ້າງບໍ່ມັກເວົ້າ ບໍ່ມັກເວົ້າ ບໍ່ມັກວ່າປານໃດ ມີແຕ່ຍິ້ມເນາະ ຍິ້ມກໍມີສະເໜ່ແລ້ວ. ເອີຍ ເສຍດາຍປີກາຍນີ້ນະເນາະ ປີກາຍນີ້ແມ່ນບໍ່? ປີກາຍນີ້ແຫຼະເນາະ. ຄັນມາຖ່າຍແຕ່ປີກາຍນີ້ ແລ້ວກໍປີນີ້ກໍ ໂອ້ ເປັນສາວແລ້ວເດ້. ເອີ ປີກາຍນີ້ 17 ປີນີ້ 18 18 ປີ. ຖືວ່າເຮັດວຽກນີ້ກໍພໍດີ ໜາວໆ ກໍຖືວ່າເຫື່ອອອກເນາະ ພໍດີຄັກເນາະ. ໂດຍ ເຮັດວຽກຍາມນີ້ ເຮັດເປັນປະຈຳເລີຍນະພີ່ນ້ອງ ອາຊີບຂອງເຂົາເຈົ້າ. ອາຊີບຊາວລາວພີ່ນ້ອງເອີຍ ໜ້າສົງສານ ອີ່ຕົນເຂົາເຈົ້າ. ເບິ່ງ ຕ້ອງເສຍໃຫ້ມັນລະອຽດຈົບງາມນີ້ ເສຍຫຍ້ານີ້ແລ້ວກໍຈູດອີກນະແມ່ນບໍ່? ໂອ້ ທັງເສຍທັງຈູດ ຄົບເລີຍນະ. ຈົ່ງໄວ້ຈັກຕໍ ສອງຕໍລະພໍບໍ່ ຢາງບົງນະ? ໂອ້ ບໍ່ຈົ່ງຫຼາຍເນາະ. ບໍ່ຈົ່ງຫຼາຍ ມັນ ເປືອກມັນຊິບາງເດ້ເນາະ ຈົ່ງຫຼາຍ. ຈົ່ງຫຼາຍເປືອກບາງ ແລ້ວກໍມັນບໍ່ໃຫຍ່ອີກເນາະ. ແມ່ນ. ຄັນຈົ່ງຕໍຫຼາຍ ຄັນຕົ້ນໃຫຍ່ໆນີ້ຈົ່ງໄວ້ໝົດເລີຍ ສີເນາະ ແຕ່ຕົ້ນນ້ອຍໆນີ້ເອົາອອກໝົດ ປະມານນັ້ນເລີຍເນາະ. ຢາກນ້ຳບໍ່? ໄດ້ກິນໄໝນ້ຳນະ ນາງນ້ອຍ? ກິນບໍ່? ບໍ່ວະ? ກິນແລ້ວວະ? ອີ່ມແລ້ວເນາະ ບໍ່ຢາກປານໃດເນາະ. ອ້າຍຊື້ໝີ່ຊື້ໄຂ່ມາໃຫ້ ປະຢູ່ໃນລົດພຸ້ນ ເມືອໃຫ້ເຈົ້າເຮັດກິນ. ວ່າຊິຊື້ເຂົ້າປຸ້ນມາໃຫ້ຕຳ ບັດເຂົ້າປຸ້ນໝົດ ຂາດຕະຫຼາດເນາະ ເມືອງນອງເນາະ ຂາຍດີເນາະ. ອ້າຍບໍ່ໄດ້ໄປຄູ່ຮ້ານ ໄປຮ້ານດຽວ. ບໍ່ມີ ອ້າຍລະຢ່າ ອ້າຍເອົາໄຂ່ກັບໝີ່ມາໃຫ້ນ້ອງສາວ. ເຮັດເປັນຢູ່ຕິ ຕົ້ມໝີ່ໃສ່ໄຂ່ນັ້ນ? ຮະ ຫຼືວ່າຊິຕຳໝີ່ບໍ່? ຕຳມາມ່າບໍ່? ກິນຕຳບໍ່? ບໍ່. ກິນຕົ້ມໝີ່ໃສ່ໄຂ່ເນາະ. ເປັນ. ຕົ້ມໄຂ່ໃສ່ໝີ່. ເຮັດບໍ່ເປັນບໍ່? ເປັນຢູ່. ເປັນຢູ່ເນາະ. ຄ່ອຍຮຽນຮູ້ໄປນັ້ນແຫຼະ ອີ່ສັງກໍຄ່ອຍເປັນໄປ. ໂອ້ ຄັກເນາະ ມີເກີບໂບກອີກ ເກີບບູດອີກເດ້. ຄັກ ມັນຈັ່ງ ໜ້າມັນຈັ່ງບໍ່ບາດ. ໄວເນາະ ນັ່ງແປັບດຽວ ລົມແປັບດຽວນີ້ ແວັບໆໆ ຮອດພຸ້ນລະ ແມ່ກັບລູກສາວສອງຄົນນະ ຜູ້ ຮອດພຸ້ນລະໄດ໋. ເອີ ກວ່າຊິແລ້ວນີ້ກໍໃຊ້ເວລາໜ້າຈະປະມານ 5 ມື້ພີ່ນ້ອງເອີຍ 5-6 ມື້ປະມານນີ້ແຫຼະ. ບາງທີກໍບໍ່ຮອດ ມັນຂຶ້ນກັບຄວາມໄວເດ້. ອັນນີ້ກໍຫາມື້ ມື້ດຽວໜຶ່ງເນາະ ເຄິ່ງມື້. ໂອ້ ສະແດງວ່າມາ ຫາກໍມາຫວ່າງໜຶ່ງນີ້ ແມ່ນບໍ່? ເອີ ໄວເນາະ. ໂອ້ຍ ໃຜໄດ້ໄປເປັນລູກສະໃພ້ຊິຄັກແລ້ວບັດນີ້ ເຮັດວຽກໄວເນາະ ແປັບໆໆໆ ແປັບດຽວເລີຍ. ຄັກອີ່ຫຼີເດ້ພີ່ນ້ອງເອີຍ ເປັນທັງດຸທັງໝັ່ນເລີຍ. ຕ້ອງເກັບເອົາລາຍລະອຽດທຸກຢ່າງເນາະ. ອັນນີ້ພາມາຕາມຕິດເຖິງກົ້ນຄົວເລີຍກໍວ່າແມ່ນເນາະ ເປັນວິຖີຊີວິດຂອງສາວງາມບ້ານປ່າ. ພິ່ນມາເສຍຫຍ້າເສຍຄາຢູ່ໄຮ່ຢູ່ສວນນີ້ເດ້. ເພິ່ນຈະ ໝາຍຄວາມວ່າຈະເກັບເອົາຮາກມັນຕົ້ນ ເອົາລຳມັນຕົ້ນ ແລ້ວກໍເອົາຫຍ້າຫຍັງຕ່າງໆ ເພິ່ນຈະເສຍອອກໝົດເປັນກອງເປັນກອງ. ຫຼັງຈາກນັ້ນເພິ່ນກໍຈະຈູດ ຫຼັງຈູດແລ້ວກໍຝົນຕົກ ຖ້າຝົນຕົກມານີ້ກໍຈະປູກມັນຕົ້ນໃໝ່ເນາະ ເພາະວ່າເຂົາເຈົ້າບໍ່ມີເງິນທີ່ຈະໄປບຸກເບີກ ເພາະວ່າໝົດປີເຮັດໄຮ່ມັນນີ້ໄດ້ແຕ່ 5 ລ້ານກີບ ບໍ່ຮອດ 10,000 ບາດຊ້ຳພີ່ນ້ອງເອີຍ ໝົດປີເລີຍເດ້ເນາະ ໄດ້ແຕ່ສ່ຳນັ້ນ. ແຕ່ກໍໄດ້ເປັນງວດ ມີແຕ່ຂົນໃສ່ລົດໄຖໄປຂາຍ ແຕ່ສະຫຼຸບຊື່ໆ ແຕ່ວ່າຈຳນວນເງິນນີ້ຄືຊິໃຊ້ຈ່າຍໄປໃນແຕ່ລະມື້ ແຕ່ລະມື້ກໍຄືຊິໝົດໄປເນາະ. ອັນນີ້ຄືວິຖີຊີວິດຂອງສາວໆເພິ່ນທີ່ປະຕຸກເດີນທາງມາເກັບເອົາຮູບພາບບັນຍາກາດ ແລະກະວິຖີຊີວິດໂດຍລວມກັບນ້ອງສາວເພິ່ນນີ້ ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ນີ້ແຫຼະຄືວິຖີຊີວິດແທ້ໆ ພີ່ນ້ອງເອີຍ. ສາວລາວໃນຊົນນະບົດສ່ວນຫຼາຍນີ້ຈະຄ່ອນຂ້າງຈະລຳບາກ ຫຼືວ່າມີຄວາມອົດທົນໃນການເຮັດວຽກເຮັດງານ. ຍາມເຮັດວຽກນີ້ບໍ່ມີໃຜເວົ້ານຳໃຜເລີຍເນາະ ເຮັດແຕ່ວຽກເນາະ. ເອີ ຄັກເນາະ ຢູ່ແຈໃຜແຈມັນ ຈຸບໆຈັບໆ ໃຜເນາະ ໄດ້ຍິນແຕ່ສຽງສັດ ຈຸບ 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 ແມ່ຫົວແມ່ ໄປສຳພາດແມ່ກ່ອນ. ຂໍອະນຸຍາດສຳພາດໄດ້ໄໝເດີ? ໂອ້ ເອີ ໂດຍ ທັງເອີທັງໂດຍເນາະ ຄົບຊຸດເລີຍ. ໂອ້ ແມ່ມີລູກສາວຈັກຄົນແມ່? ລູກຊາຍ ລູກສາວ ລູກສາວ ຈັກຄົນ? ສີ່ຄົນເນາະ. ໂອ້ ອັນນ້ອງນ້ອຍເປັນລູກສາວກົກບໍ່? ຜູ້ກົກເນາະ. ຄັນກົກແທ້ລະແມ່ນອ້າຍເນາະ. ເອີ ອ້າຍເອົາເມຍແລ້ວ. ຢູ່ນຳກັນໝົດເລີຍບໍ່ດຽວນີ້ກະ? ຢູ່ນຳກັນ. ເອີ ອ້າຍກະແຕ່ງເອົາເມຍມາຢູ່ເຮືອນ. ໂອ້ ຍັງຢູ່ນຳກັນໝົດເລີຍ. ແມ່ນີ້ ດຽວຂໍອະນຸຍາດຖາມໄດ້ໄໝເດີ ແມ່ນີ້ ພໍ່ນີ້ ຜົວເຈົ້ານີ້ເສຍຊີວິດແຕ່ດົນແລ້ວບໍ່? ດົນ. ໂອ້ ຈັກປີລະ? ສາມ. ໂອ້ 3 ປີແລ້ວເນາະ. ກໍເລີຍວ່າບໍ່ມີໃຜເຮັດວຽກແທນແລ້ວ ມີແຕ່ນ້ອງນ້ອຍລະເຮັດນີ້ເນາະ. ເອີ ມີນ້ອງນ້ອຍເຮັດ. ເອີ ຊ່ວຍແມ່ ຊ່ວຍແມ່ເນາະ. ນ້ອງນ້ອຍ ແລ້ວກໍນ້ອງຜູ້ໜຶ່ງນັ້ນ ນ້ອງຫຼ້ານັ້ນເນາະ. ນາງຫຼ້າ ນາງນ້ອຍ ສອງຄົນ ແລ້ວກະລູກຊາຍນັ້ນແຫຼະເນາະ. ພີ່ນ້ອງ ພໍ່ເສຍຊີວິດ ພໍ່ນ້ອງນ້ອຍນີ້ເສຍຊີວິດໄດ້ແຕ່ 3 ປີທີ່ແລ້ວ. ແມ່ກໍບໍ່ໄດ້ເອົາຜົວເລີຍເນາະ? ບໍ່ໄດ້ເອົາ. ຢາກຢູ່ນຳລູກນຳເຕົ້າເອົາເນາະ. ເອີ ຢູ່ນຳລູກ. ເອີ ແລ້ວເລີຍບໍ່ເອົາ ຂາດເສົາຫຼັກຂອງຄອບຄົວ ແລ້ວກະອາໄສລູກນີ້ແຫຼະເຮັດວຽກເຮັດງານເນາະ. ພີ່ນ້ອງ ເພິ່ນກໍບໍ່ໄດ້ຄິດຢາກສ້າງຄອບຄົວໃໝ່ເລີຍໃດ໋ ໝາຍຄວາມວ່າມີລູກມີເຕົ້າກໍຢູ່ກໍມີຄວາມສຸກແລ້ວເນາະ ກໍດີຄືກັນ ຄິດໄດ້ຈັ່ງຊີ້ກໍດີເນາະ ຢູ່ນຳລູກນຳເຕົ້າກໍມີຄວາມສຸກເພິ່ນວ່າ. ຕົ້ນຢາງບົງນີ້ເພິ່ນກໍຕ້ອງໄດ້ຕັດອອກແລ້ວນີ້ ຄືບໍ່ເອົາແບບ ເອົາໝາກຈົກໃຫຍ່ໆໂລດ ບໍ່ຄັກບໍ່ແບບນັ້ນ? ບໍ່ ເສຍຫຍ້ານີ້ ບໍ່ນີ້ ເຈົ້າເສຍຫຍ້ານີ້ ເອົາໂຕໃຫຍ່ໆນັ້ນ. ເອີ ບໍ່ມີ. ບໍ່ມີບໍ່? ເອີ ນີ້ໂຕນ້ອຍໆເສີ ໂຕນ້ອຍ ນ້ອຍໆເສີ ມັນນານ ເອີ ມັນນານແລ້ວ. ແມ່ນີ້ກໍເວົ້າບໍ່ເກັ່ງຄືນ້ອງເລີຍ. ເອີ ນ້ອງກໍບໍ່ເກັ່ງ ນ້ອງນ້ອຍກໍເວົ້າບໍ່ເກັ່ງ ລູກສາວເພິ່ນຫັ້ນນະ. ແມ່ກໍ ອື ອື ແມ່ນ ອື ແມ່ນ ອື ຢູ່ນັ້ນແຫຼະ ເພິ່ນກໍໄດ້. ກິນເຂົ້າກັບຫຍັງມາໃຫ້ພີ້? ມາກິນຢູ່ເຮືອນບໍ່ ຫຼືວ່າກິນຢູ່ພີ້? ຮະ? ກິນຢູ່ເຮືອນ. ກິນຢູ່ເຮືອນລະມາໃໝ່? ໂອ້ ຄິດວ່າເອົາເຂົ້າເອົານ້ຳມາກິນຢູ່ພີ້ເລີຍ. ດຸເນາະ ຖ້າເຈົ້າດຸທ່ຽວເນາະ. ບໍ່ມີຖຽງເນາະແມ່ເນາະ. ໂອ້ ນີ້ແຖວນີ້ບໍ່ມີຖຽງ. ໂອ້ ໂຕພຸ້ນບໍ່? ພາບັດພຸ້ນບໍ່? ອັນຖຽງລາວພຸ້ນນະ? ດິນໂຕດຸດບຸກເບີກນີ້ກໍແມ່ນ. ໂອ້ ກວ້າງເຕີບຊັ້ນເນາະ. ດິນສາວນ້ອຍນີ້ກວ້າງເຕີບເດ້. ຫາແຕ່ຄົນມາເຮັດນຳນີ້. ຫາແຕ່ຄົນມາເຮັດແບບນີ້ເນາະ. ເອີ ໂອ້ເນາະ ເວົ້າໃຫ້ນ້ອງນ້ອຍ ໂອ້ ນ້ອງນ້ອຍຊິຕ້ອງການບໍ່? ນ້ອຍຕ້ອງການບໍ່ນ້ອຍ? ຕ້ອງການ. ໂອ້ ຕ້ອງການບໍ່? ຕ້ອງການຄົນມາເຮັດວຽກຊ່ວຍເນາະ. ໂດຍ. ໃສ່ເອື້ອຍນີ້ຮູ້ໃຈເນາະ ມັນຈັ່ງຮູ້. ຫຼືວ່າບໍ່ຕ້ອງໃຫ້ລຳບາກແນວນີ້ກໍໄດ້ເນາະ ແມ່ນບໍ່? ບໍ່ຢາກລຳບາກເດ້ເນາະ ນ້ອຍເນາະ. ເອີ ເພິ່ນກໍພຸ້ນແຫຼະ ຢາກຂາຍເຄື່ອງຂາຍຫຍັງພຸ້ນແຫຼະເນາະ ມັນຈັ່ງສະບາຍແດ່ເນາະ ບໍ່ຕ້ອງຕາກແດດຕາກລົມ. ແຕ່ໂຕນີ້ກໍເປັນບົດທົດສອບອັນໜຶ່ງເດ້ພີ່ນ້ອງເອີຍ. ນີ້ແຫຼະຄືວິຖີຊີວິດຂອງນ້ອງເພິ່ນ. ນ້ອງເພິ່ນເປັນຄົນຄ່ອນຂ້າງບໍ່ມັກເວົ້າມັກວ່າ ຄົນຂີ້ອາຍເຂີນໆເນາະ ບຸ້ຍໆໜ້ອຍໜຶ່ງເນາະ. ສາວນ້ອຍເອີຍ ປີກາຍລະປົບອ້າຍຢູ່ເນາະ ປີນີ້ປົບບໍ່ໄດ້ແລ້ວ ປີນີ້ລີ້ບໍ່ໄດ້ແລ້ວ ອ້າຍຕຸກມາຕາມເຖິງທີ່ເລີຍປີນີ້. ເອົາທຸກລາຍລະອຽດເລີຍ. ປົບໄມ້ໄຫ້ກໍຍັງຕາມໄມ້ໄຫ້ເນາະ. ເອີ ປົບຢູ່ໃສກໍໜີບໍ່ວິດແລ້ວບາດນີ້. ນາງເອກຄົນຕໍ່ໄປເດ້ ນາງເອກບ່າວຕຸກຄົນຕໍ່ໄປພີ່ນ້ອງ. ນີ້ ເຮັດວຽກເຮັດງານດຸໝັ່ນຂະຫຍັນພຽນ.